ໃນເມື່ອຂຶ້ນມາແຕ່ກ່ຽວເຂົ້າກ່ຽວນ້ຳກໍຊິປະມານນີ້ເນາະ ເຮັດຕຳບັກຫຸ່ງເດີ ມາເດີຈານເຕະ ມາກິນເດີຈານເຕະ. ທາງນີ້ກໍກິນບັກຫຸ່ງສຸກ ຄ້ຽງລຸ້ນໃໝ່ເນາະ ຄ້ຽງລຸ້ນໃໝ່ຂອງທີມງານເຮົາເນາະ ໃສ່ໄມ້ໄຜ່ເລີຍ ຈວດ ເບິ່ງຄັກໆ ກໍຊິປະມານນີ້ເນາະ. ບັນຍາກາດ ບັນຍາກາດຖືວ່າດີນະຈານເຕະ. ຢູ່ໄຮ່ຢູ່ນາຄືເກົ່າເນາະ ເພື່ອນທຸກຄົນ. ແປງໄປແປງມາກໍຊິຂວ້ຳແລ້ວເນາະ ຕອນນັ້ນເນາະ ກໍຊິປະມານນີ້ ກໍຊິບໍ່ໄດ້ກິນເນາະ. ອາຫານມື້ນີ້ກໍຄື ຕຳໝາກຫຸ່ງ ອ້າໂທ້ ຕົວນີ້ແຫຼະມັນແຊບນັ້ນ. ໃສ່ແວ່ນກອງຫຸ່ງ ທາງນັ້ນກໍໃສ່ ທາງນັ້ນກໍໃສ່ແວ່ນອົບ ທາງນັ້ນໃສ່ແວ່ນອົບໄກ່ ໃສ່ແວ່ນອົບໄກ່ເນາະ ມີແຕ່ພວກຕ່າງປະເທດເນາະ. ອັນນີ້ກໍໃສ່ແວ່ນ ຕຳບັກຫຸ່ງ ຈະແມ່ນວ່າຈົບ. ໄດ້ເຫັນມືກ້ອງນ້ອງໜຸ່ມຫົວຊົງ ຢູທູບເບີນີ້ຍັງບໍ່ໃຫ້ພາເປີດເຜີຍປານໃດເນາະ ເພາະວ່າເພິ່ນຍັງໝົກໂຕຢູ່ຕອນນີ້ ຍັງໝົກໄຂ່ຢູ່. ຄັກແຕ່ຕົວນີ້ແຫຼະເນາະ ບາດນີ້ ຄຽງສຸກເສີນເນາະ ໝູ່ເພື່ອນທຸກຄົນ ຄຽງຜັກນະ ໃຜຢາກເຫັນໄດ້ກໍເຫັນ ເຫັນແລ້ວບໍ່ຄຽງຜັກ ຂ້າໝໍເວີຍ ເດ້ ກິນປີ້ງໄກ່ກ່ອນນະແມ່ ແມ່ ເດ້ ເບິ່ງເອົາຖ້ວຍໃຫ້ງຸ້ມບໍ່ໄດ້ບໍ່? ມາປັ້ນກິນໄດ້ໄໝຮຳ? ຈັກໜ່ອຍເນາະ ວ່າຕຳບັກຫຸ່ງແລ້ວຊິມາອັບເດດໃຫ້ໃໝ່ເນາະ. ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ ໄປນັ່ງກິນຜູ້ຢູ່ຕຽງຜູ້ເອົາ ລ້າງແຕ່ມືນະ ໄປລ້າງມືກ່ອນ ບາຍມານະ.